ອົງຄະນະພັກກະຊວງສຶກສາທິການ ແລະ ກິລາ ໄດ້ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 10 ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາເປັນເວລາ 1 ວັນເຄິ່ງ ພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ, ປັບປຸງລະບົບການສຶກສາ, ວິທະຍາສາດ ແລະ ກິລາ ໃຫ້ຫັນປ່ຽນຢ່າງແຂງແຮງ ແລະ ມີຄຸນນະພາບສູງຂຶ້ນ ຮັບໃຊ້ໃນພາລະກິດຂອງພັກ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ໂດຍພາຍໃຕ້ການເປັນປະທານຂອງສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ ກະຊວງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ກອງປະຊຸມໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາຄະນະປະຈຳພັກກະຊວງ, ຄະນະຈັດຕັ້ງສູນກາງພັກ, ກຳມະການພັກກະຊວງ, ພະນັກງານສະມາຊິກພັກ ພ້ອມດ້ວຍຜູ້ແທນສົມບູນ ຈຳນວນ 368 ສະຫາຍ, ຍິງ 110 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 3,333 ສະຫາຍ. ກອງປະຊຸມໃຫຍ່ໄດ້ມີການຄົ້ນຄວ້າພິຈາລະນາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານກະຊວງສຶກສາທິການ ແລະ ກິລາ 5 ປີທີ່ຜ່ານມາ, ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີ 2026 ເຖິງ 2030. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກທັງຫົກພາກສ່ວນ ຄື ປັບປຸງວຽກງານການສຶກສາອົບຮົມການເມືອງແນວຄິດໃນອົງການຈັດຕັ້ງມະຫາຊົນຂອງກະຊວງໃນເງື່ອນໄຂໃໝ່, ການພັດທະນາຄູໃຫ້ສອດຄ່ອງກັບສະພາບການໃໝ່, ຫັນປ່ຽນວຽກງານການສຶກສາຊັ້ນສູງໃນຍຸກອຸດສາຫະກຳ 4.0, ສົ່ງເສີມວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແລະ ການພັດທະນາກິລາກາຍະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າເທື່ອລະກ້າວ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງ 28 ສະຫາຍ, ເລືອກເອົາ 23 ສະຫາຍ, ຍິງຫົກສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເລືອກຕັ້ງເອົາຄະນະປະຈຳພັກຈຳນວນເຈັດສະຫາຍ, ເປັນຍິງໜຶ່ງສະຫາຍ, ໂດຍໄດ້ເລືອກເອົາສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເປັນເລຂາຄະນະບໍລິຫານງານພັກ, ສະຫາຍ ປະລິນຍາເອກ ນາງ ດາລາວອນ ກິດຕິພັນ ເປັນຮອງເລຂາ, ສະຫາຍ ຮອງສາດສະດາຈານ ປະລິນຍາເອກ ສິນທະວອນ ດາລາວົງ ເປັນປະທານຄະນະກວດກາພັກ, ສະຫາຍ ປະລິນຍາເອກ ຈັນທະວົງ ປັນຍາສິລິ, ສະຫາຍ ຄຳແສນ ໄຊຍະວົງ, ສະຫາຍ ທອງສຸກ ແກ້ວມະນີ ແລະ ສະຫາຍ ວຽງທອງ ພົນທະຈັກ ເປັນຮອງປະທານຄະນະກວດກາ. ສະຫາຍສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ມີຄຳເຫັນໂອ້ລົມ ແລະ ທິດທາງລວມໃນການພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຂໍມີຄຳເຫັນຈຳນວນໜຶ່ງ ເພື່ອສະເໜີໃຫ້ກອງປະຊຸມໃຫຍ່ຂອງພວກເຮົາພິຈາລະນາດັ່ງນີ້. ກ່ຽວກັບການປັບປຸງກໍ່ສ້າງພັກ. ໜຶ່ງ, ຢາກສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ ດັ່ງທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກ, ກໍຄືຄຳຂວັນຂອງກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກພວກເຮົາວາງອອກນັ້ນ, ເພື່ອຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ. ກ່ອນອື່ນໝົດ, ພວກເຮົາຕ້ອງສຸມໃສ່ປະຕິບັດທິດທາງສ້າງອົງຄະນະພັກຂອງພວກເຮົາໃຫ້ປອດໃສ, ໜັກແໜ້ນ, ເຂັ້ມແຂງ, ໂດຍສຸມໃສ່ ໃນນີ້, ກ່ອນອື່ນຖືສຳຄັນ ແລະ ເອົາໃຈໃສ່ຢ່າງຈົດຈ່ອຕໍ່ການກໍ່ສ້າງພັກທາງດ້ານການເມືອງ, ໂດຍນຳໃຊ້ຫຼາຍຮູບການ, ຫຼາຍວິທີການທີ່ອຸດົມສົມບູນສອດຄ່ອງ ເພື່ອໂຄສະນາເຜີຍແຜ່, ສຶກສາອົບຮົມພະນັກງານ, ສະມາຊິກພັກພວກເຮົາໃຫ້ຮັບຮູ້, ເຂົ້າໃຈ, ກຳແໜ້ນ, ເຊື່ອມຊຶມຢ່າງເລິກເຊິ່ງ ແນວທາງນະໂຍບາຍ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດໃນແຕ່ລະແນວ. ບົນພື້ນຖານນັ້ນ ເປັນເຈົ້າການຜັນຂະຫຍາຍ, ກຳນົດໜ້າທີ່ການເມືອງຂອງຕົນ, ຂອງອົງຄະນະພັກ, ຂອງຄະນະພັກແຕ່ລະຂັ້ນ, ຂອງແຕ່ລະສະຫາຍໃຫ້ຖືກຕ້ອງ, ຄົບຖ້ວນ ແລະ ສ້າງຄວາມຕັດສິນໃຈເດັດດ່ຽວແຫ່ງການຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ພ້ອມດຽວກັນນັ້ນ, ສະຫາຍກໍໄດ້ເນັ້ນໜັກໃຫ້ທົ່ວອົງຄະນະພັກກະຊວງສຶກສາທິການ ແລະ ກິລາ ເອົາໃຈໃສ່, ຄະນະພັກທຸກຂັ້ນຕ້ອງສ້າງບາດກ້າວບຸກທະລຸ, ຫັນເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ແຜນພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເປັນຮູບປະທຳ, ໂດຍນຳເອົາທິດທາງລວມເປັນໜ້າທີ່ຕົ້ນຕໍໃນການນຳພາອົງຄະນະພັກກະຊວງ, ສ້າງໃຫ້ມີຄາດໝາຍສູ້ຊົນ ແລະ ແຜນດຳເນີນງານລະອຽດ ແລະ ມີຄວາມສັກສິດຕາມລະບຽບກົດໝາຍ. ມີການຕິດຕາມ, ກວດກາ ແລະ ປະເມີນຖອດຖອນບົດຮຽນ ເພື່ອໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານດີຂຶ້ນກວ່າເກົ່າ, ເພື່ອເພີ່ມຄວາມເຂັ້ມງວດໃນການຄຸ້ມຄອງບໍລິຫານງົບປະມານ ຫຼື ທຶນຮອນໃຫ້ຮັດກຸມ ແລະ ມີປະສິດທິພາບ.